ນະຄອນຫຼວງ ຮັບຮອງຕາແສງທຳອິດ ປະກອບດ້ວຍ 24 ບ້ານ ຢູ່ໄຊທານີ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນ ໄດ້ພິຈາລະນາຮັບຮອງເອົາການສ້າງຕັ້ງຕາແສງແຫ່ງທຳອິດ ເອີ້ນວ່າ ຕາແສງຊ້າງມີໄຊ ຢູ່ເມືອງໄຊທານີ ລວມມີ 24 ບ້ານ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 2 ທີ່ໄຂຂຶ້ນໃນວັນທີ 22 ພຶດສະພາ 2025 ໂດຍການເປັນປະທານຂອງທ່ານນາງ ລຳພອຍ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ຫຼື ສປນວ, ທ່ານ ບຸນທາມ ພຸດທະວົງສາ ຮອງປະທານ ສປນວ, ມີບັນດາການນຳນະຄອນຫຼວງ, ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1, ສະມາຊິກສະພາປະຊາຊົນນະຄອນຫຼວງ, ເຈົ້າເມືອງ ແລະ ບັນດາທ່ານແຂກຖືກເຊີນເຂົ້າຮ່ວມ. ທ່ານນາງ ລຳພອຍ ກ່າວເປີດກອງປະຊຸມວ່າ, ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ໃນຄັ້ງນີ້ ມີພຽງຫົວຂໍ້ດຽວ ກໍຄືຈະໄດ້ຄົ້ນຄວ້າ, ພິຈາລະນາ ແລະ ຮັບຮອງເອົາການສ້າງຕັ້ງຕາແສງ ຫຼື ທົດລອງ ຢູ່ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງເປັນວາລະທີ່ສຳຄັນ, ຈຳເປັນ ແລະ ຮີບດ່ວນຂອງນະຄອນຫຼວງວຽງຈັນ. ຜ່ານການຄົ້ນຄວ້າພິຈາລະນາ, ບັນດາສະມາຊິກສະພາໄດ້ລົງຄະແນນສຽງຮັບຮອງເອົາຊື່ຕາແສງຊ້າງມີໄຊ ເມືອງໄຊທານີ ດ້ວຍຄະແນນສຽງເຫັນດີ 100 ສ່ວນຮ້ອຍ. ຕາແສງຊ້າງມີໄຊ ຕັ້ງຢູ່ຟາກງື່ມເບື້ອງທິດຕາເວັນອອກສຽງເໜືອຂອງນະຄອນຫຼວງວຽງຈັນ, ກວມເອົາ 24 ບ້ານ, ຫ່າງຈາກໃຈກາງນະຄອນຫຼວງວຽງຈັນ 70 ກິໂລແມັດ ແລະ ຫ່າງຈາກຫ້ອງວ່າການເມືອງໄຊທານີ 55 ກິໂລແມັດ, ຫ່າງຈາກເມືອງປາກງື່ມ 31 ກິໂລແມັດ ແລະ ຫ່າງຈາກເມືອງທຸລະຄົມແຂວງວຽງຈັນ 35 ກິໂລແມັດ. ທາງທິດເໜືອຕິດກັບແຂວງວຽງຈັນ, ໂດຍກຳນົດເອົາສາຍພູເຂົາຄວາຍເປັນເຂດແດນ. ທາງທິດໃຕ້ຕິດກັບແມ່ນ້ຳງື່ມ, ທາງທິດຕາເວັນອອກຕິດກັບເມືອງປາກງື່ມ, ທິດຕາເວັນຕົກຕິດກັບແຂວງວຽງຈັນ, ໂດຍກຳນົດເອົາແມ່ນ້ຳຍາມເປັນເຂດແດນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.